ຊິໄປນັ້ນມັນບໍ່ຮ້ອນເດ້. ມັນມີກົກໄມ້ໃຫຍ່ຫຼາຍຕາມທາງເຫັນ ແລ້ວມັນມີຮົ່ມ ມັນກໍເຢັນຢູ່ເນາະ. ໂດຍ. ໄປຢູ່ ອັນຊາວວ່າອັນຫ້ວຍໂຕນີ້ນະ ມື້ນັ້ນນະ ຫ້ວຍໂຕນີ້ ແມ່ນວ່າຫ້ວຍດຽວກັນເນາະ? ໂດຍ ຫ້ວຍນີ້ ແຕ່ວ່າມັນໄປຢູ່ເທິງເຫັນ. ອັນນີ້ເຂົາອ້າຍໄປແຖວນີ້ໄປເນາະ. ບໍ່ໄດ້ ຍັງຕ້ອງກາຍນີ້ໄປອີກ. ໂດຍ ກາຍໄປອີກ. ໂອ້ ແດດກໍບໍ່ຢຸດບໍ່ຢ່ອນເນາະ ພີ່ນ້ອງເອີຍ. ລົດອີແຕນແກ່ມັນໄປປູກ ພີ່ນ້ອງເອີຍເນາະ. ນີ້ແຫຼະ ແດດສ່ຳໃດກໍໄປຄືເກົ່າ ຄວາມຮ້ອນ ຄວາມແດດ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເອີຍ ດຽວຂ້າມໄປຝັ່ງນັ້ນກ່ອນ ເປັນຈັ່ງໃດມື້ນີ້ເນາະ ໄປໄຮ່ໄປສວນ. ປ້າ ຮ້ອນແດດຊ້ຳເນາະ ເພາະວ່າຮ້ອນ ນັບມື້ຮ້ອນ ພີ່ນ້ອງເອີຍ. ໄປໃກ້ໆນີ້ກໍ ໂອ້ຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກຜູ້ທຸກຄົນ. ດຽວຂ້າມໄປຫາທາງນ້ອງດອກແຄກ່ອນຊະ ພີ່ນ້ອງເອີຍເນາະ. ຈັ່ງໃດຄືວ່າມີໂຊກລາບຫຼົ່ນມາ ກ້ອນບັກໃຫຍ່ວ່າເນາະ. ເຫັນທາງນ້ອງໆເພິ່ນເວົ້າມື້ວານນີ້ ໂຊກລາບຫຍັງເດ້ ພີ່ນ້ອງເອີຍເນາະ. ເອົາ ເຮັດຈັ່ງໃດກໍພຸ້ນແຫຼະ ບໍ່ຮູ້ວ່າລາວໄປໄຮ່ໄປສວນອີກແລ້ວບໍ່ເນາະ. ມື້ກີ້ນີ້ເຫັນມາແລ້ວ ແຕ່ວ່າໄປອີກຕອນນີ້ກໍ ປາໂຕ ສ່ຳຊິໄໝ້ເນາະ ຮ້ອນຊ້ຳ. ໄປ ຈັ່ງໃດກໍຂ້າມໄປເບິ່ງນຳກັນເນາະ. ລົດຖືວ່າເຄື່ອນຍ້າຍໄດ້ປົກກະຕິແລ້ວ ພີ່ນ້ອງເນາະ ເພິ່ນກໍຂຶ້ນໄດ້ແລ້ວເນາະ. ໄປ ໄປ ມາເບິ່ງກ່ອນ ຮ້ອນອົບເອົ້າແທ້ເນາະ. ຢູ່ໃສເດ້ ຈັ່ງໃດ ຄົນເຂົາລ້ຽງໄປສອນແລ້ວເຂົາພິການ ບໍ່? ໂອ້ ໄປສວນ ບໍ່? ຮ້ອນເດ້. ເອົາ ສະບາຍດີ ສະບາຍດີເນາະ. ໂອ້ຍ ຄິດວ່າໄປສວນອີກ ໄປໄຮ່ອີກແລ້ວນະ. ໂດຍ ໃຫ້ຕອນແລງ ໄປ ຮະ ຕອນແລງພຸ້ນ. ໂດຍ ມັນຮ້ອນແຮງເລີຍໄປບໍ່ໄດ້. ຄິດວ່າຊິໄປຕອນນີ້ລະວະ ບໍ່ໄປເນາະຕອນນີ້ເນາະ. ໂດຍ ໄປບໍ່ໄດ້ເນາະ. ໂດຍ ນີ້ບໍ່ ອັນອາວຸດປະຈຳກາຍ? ໂດຍ ລຳ ກຳລັງຝົນແລ້ວ ຝົນແລ້ວ. ອາວຸດປະຈຳກາຍແລ້ວ ອັນ ນີ້ໄມ້ກ່ອນ ພີ່ນ້ອງເອີຍເນາະ. ທາງໄຮ່ທາງສວນ ທາງສວນກ້ວຍຕິເຊົ້ານີ້. ໂດຍ. ໄດ້ຫຼາຍແຕ່ບໍ່ທາງຊັ້ນ? ໄດ້ໜ້ອຍດຽວ ມັນຮ້ອນແດດ ຮ້ອນເນາະ. ໂດຍ. ແຕ່ກໍຍັງດີກວ່າສວນອື່ນຢູ່ເນາະ ສວນກ້ວຍເນາະ. ໂດຍ. ມັນມີຮົ່ມເດ້ເນາະ ມີຮົ່ມກ້ວຍ ບ່ອນທີ່ນ້ອງທາງມື້ເຊົ້ານີ້ ມັນກ້ວຍມັນບໍ່ງາມເຫັນ ບໍ່ ມັນກໍເລີຍແດດແຮງ ມັນບໍ່ຄ່ອຍຮົ່ມເນາະ. ໂດຍ. ໂອ້ໂຕ ຮ້ອນຊ້ຳເນາະ ຮ້ອນ. ຄຳຄືໄປຊ່ວງນີ້ນີ້ເຮັດຫຍັງບໍ່ໄດ້ດອກເນາະ. ໂດຍ. ອອກແດດບໍ່ໄດ້ເນາະ ມັນຊິລົ້ມຕາລາຍເບິດພຸ້ນແຫຼະເນາະ. ຕອນແລງພຸ້ນແລ້ວ ຕອນແລງສູ້ໃໝ່ຕິ. ໂດຍ. ມັນອາກາດຮ້ອນຊິ ມັນເຮັດຫຍັງກໍຍາກຄືວ່າແຫຼະ ຈັກຊິເຮັດຈັ່ງໃດເນາະ. ໂດຍ. ມັນຮ້ອນແຮງ ມີນ້ຳໂຕນຢູ່ບໍ່ແຖວນີ້? ມັນມີແຕ່ນ້ຳເລິກຊ່ຳນີ້. ນ້ຳຕື້ນໆ. ໂດຍ ຕື້ນໆ ບໍ່ມີນ້ຳເລິກ. ຢ້ານວ່ານ້ຳເລິກພໍໄດ້ໂຕນອາບນ້ຳຕ້ວມ ແລ້ວເວລາຮ້ອນຖາງປ່າ ແບບວ່າຊິຊວນເຂົາລ້ຽງໄປສອນຢູ່ ແບບວ່າມັນຮົ່ມຫຼາຍເຫັນ ແລ້ວມັນເຢັນ. ຢູ່ໃສນະ? ຢູ່ບ່ອນອ່າງນ້ຳເດ້. ອ່າງນ້ຳ ອັນແຖວຄອງເສັ້ນນີ້ບໍ່? ໂດຍ ຄອງທີ່ເຮົາໃສ່ເດ້ ນ້ຳທີ່ບ່ອນອາບແລ້ວເຮົາຕັກກິນ. ແຕ່ວ່າມັນໄກເດ້ຕົວນັ້ນ ໄກບໍ່? ໄດ້ 2 ກິໂລ. 2 ກິໂລເມດ. ແຕ່ວ່າມັນເປັນປ່າໝົດເດ້ ມັນກໍເປັນຮົ່ມ ເຮົາຍ່າງຕາມທາງ. ບໍ່ເມື່ອຍບໍ່? ບໍ່ຮ້ອນບໍ່? ບໍ່ຮ້ອນ. ບໍ່ຮ້ອນເນາະ. ເຢັນ ໂດຍ. ອໍ ນ້ຳເຢັນຢູ່ເນາະ. ໂດຍ. ຄຳຄືໄປຄືແບບເຊນີ້ບໍ່ເປັນຕາໄປເດ້. ຮ້ອນ. ຕາຍໂລດຕົວນັ້ນນະ ຄືຊິໄປແບບນີ້ນະເນາະ ມັນຮ້ອນແຮງ. ຕ້ອງໄປແບບຮົ່ມແບບອັນຄືອັນໂຕນີ້ນະໄດ້ຢູ່. ຄຳໄປແບບວ່ານີ້ນະ ໂອ້ ບໍ່ໄດ້ດອກ ບໍ່ໄຫວ. ໄປນຳຫ້ວຍນີ້ມັນແບບວ່າມັນບໍ່ໄດ້ຮ້ອນເນາະ ມັນເຢັນ ມັນມີກົກໄມ້ອີ່ຫຍັງ ໄມ້ໃຫຍ່ເດ້ ມັນບັງ. ໂດຍ ພໍໄດ້ຢູ່. ໂດຍ. ເນາະ ຄຳຄືໄປແບບຄືນ້ຳເຊຄືນັ້ນ ໂອ້ຍ ຮ້ອນກໍຮ້ອນເນາະ ຈັກຊິເຮັດຈັ່ງໃດ. ປາກໍບໍ່ມີ. ປາກໍບໍ່ມີ ແຕ່ວ່າຫາແບບມັນນຳຫ້ວຍໃນຮ່ອງນີ້ ມັນຊິມີຢູ່ ໂດຍ ມີກວ່າ ໄດ້ກວ່າກັນຢູ່ເນາະ. ມັນແບບວ່ານ້ຳມັນເຢັນແດ່ ເຮົາກໍຫາໄດ້ແດ່ ສະດວກສະບາຍ ແລ້ວກໍໃຈເຢັນໄດ້ແດ່ເນາະ. ໂດຍ. ຄືຫາໃນເຊ ບັດຢູ່ແຕ່ນ້ຳໆ ຮ້ອນໆ ບັດນີ້ ເຮັດຫຍັງກໍບໍ່ໄດ້ເນາະ ຮ້ອນແທ້ຮ້ອນວ່າເດ້. ຄືຊີ້ແຫຼະນີ້ເນາະ ວ່າຊິໄປກະພຸ້ນແຫຼະຕອນແລງເນາະ. ໂດຍ. ຄິດວ່າຊິໄປສອນເນາະ. ຄືວ່າຊິໄປສອນ ແລ້ວກະ 2 ໂມງ ແລ້ວກະມາຫັ້ນ. ຕອນນີ້ ແລ້ວກະໄປທາງສວນກ້ວຍຕໍ່. ໂດຍ ຫາກະຊິບ່າຍໂມງຕອນເນາະ ບ່າຍໂມງ ໄປຊົ່ວໂມງໜຶ່ງຕິ ຄັນວ່າໄປເນາະ. ຄັນໄປແຕ່ມື້ກີ້ທີ່ຕອນທີ່ນ້ອງຊວນເຂົານັ້ນໄດ້ 2 ຊົ່ວໂມງເນາະ. 3 ຊົ່ວໂມງ ຄັນວ່າໄປດຽວນີ້ບໍ່ທັນແລ້ວ. ໂດຍ ມື້ໃໝ່ເນາະ. ໂດຍ. ມັນຮ້ອນແຮງເດ້ ມື້ນີ້ບໍ່ຢາກໄປນຳປານໃດເນາະ. ມັນຮ້ອນແຮງ ຄັນມື້ໜ້າແບບວ່າມັນບໍ່ຮ້ອນແຮງກໍຊິໄປຢູ່. ໂດຍ. ຍ່າງໄດ້ຢູ່ຕາມຫ້ວຍຕາມຮ່ອງ. ບໍ່ ຍ່າງແບບວ່າບ່ອນທີ່ນ້ອງວ່າຊິໄປນັ້ນມັນບໍ່ຮ້ອນເດ້. ມັນມີກົກໄມ້ໃຫຍ່ຫຼາຍຕາມທາງເຫັນ ແລ້ວມັນມີຮົ່ມ. ມັນກໍເຢັນຢູ່ເນາະ. ໂດຍ. ໄປຢູ່ ອັນຊາວວ່າອັນຫ້ວຍໂຕນີ້ນະ ມື້ນັ້ນນະ ຫ້ວຍໂຕນີ້ ແມ່ນວ່າຫ້ວຍດຽວກັນເນາະ. ໂດຍ ຫ້ວຍນີ້ ແຕ່ວ່າມັນໄປຢູ່ເທິງເຫັນ. ອັນນີ້ເຂົາອ້າຍໄປແຖວນີ້ໄປເນາະ. ບໍ່ໄດ້ ຍັງຕ້ອງກາຍນີ້ໄປອີກ. ໂດຍ ກາຍໄປອີກ ເພາະມັນຕ້ອງຍ່າງສອດເລາະຂຶ້ນໄປເລື້ອຍໆເນາະ. ໂດຍ. ຕາມຫ້ວຍຕາມຮ່ອງມັນເຢັນຢູ່ ທຳມະຊາດດີເນາະ. ໂດຍ. ທຳມະຊາດກວ່າເຮົາໄປຢູ່ໄຮ່ຢູ່ເຊຢູ່ຫຍັງ ອາກາດມັນກໍດີ ມັນກໍເຢັນກວ່າກັນ ນ້ຳໃນກໍ ໂອ້. ໂດຍ. ແຕ່ວ່າຕ້ອງໃສ່ ຕ້ອງປຽກນະໄປນະເນາະ ກັບໃສ່ເສື້ອຂາວນີ້ບໍ່ຢາກໄປ. ແຕ່ຕອນແລງວ່າຊິຊວນໝູ່ໄປການນີ້ ໝູ່ຄົນບ້ານໜອງແດງນີ້. ການຫຍັງ? ການປາກາງຄືນ. ແຕ່ຈັກເຂົາໄປຫຼືບໍ່ນະ. ການປາກາງຄືນນີ້ເຮົາການແບບໃດ? ການແບບວ່າເຮົາເຫັນແຈ້ງເດ້ ປາຊາຍເດ້ ແລ້ວປາຊາຍໂຄມນະ. ແລ້ວເຮົາເອົາອັນສະວິງສອດເອົາບໍ່? ໂດຍ. ອໍ ຄິດວ່າເອົາໜ້າຍິງເອົາ ບໍ່ແມ່ນ? ບໍ່ ບໍ່ເປັນຍິງແບບນັ້ນ. ມີແຕ່ວ່າເຮົາເຍືອງເຫັນແຫຼະ ສອດເອົາເລີຍ. ໂດຍ. ໄດ້ໂຕໃຫຍ່ຢູ່ບໍ່ ເຮົາໄປເຍືອງເອົາຕອນຄືນນີ້? ໃຫຍ່ຢູ່ ຄັນວ່າເຫັນໂຕໃຫຍ່ເລີຍ ແບບວ່າແຕ່ກີ້ນັ້ນຫຼາຍ ເຫັນປາໃຫຍ່ ດຽວນີ້ມັນບໍ່ມີແລ້ວ. ຈັກເຂົາເຮັດຫຍັງເດ້ ເຂົາແບບວ່າຜູ້ຊາຍເຂົາໄປຫາ ຈັກເຂົາຫາແບບໃດ ເຂົາຫາກະຕາຍ. ຫຼາຍເພິ່ນໄປຫາຍິງເອົາເດ້. ແຕ່ວ່າອັນໄປສອດນີ້ມັນກະຊິໄດ້ປາໂຕນ້ອຍເນາະ. ໂດຍ. ກະຊິບໍ່ໄດ້ໂຕໃຫຍ່. ໄປຕອນຄືນກໍໄປຫຼາຍຄົນກໍໄຄຢູ່ເນາະ. ໂດຍ ສາມຄົນກໍໄປ ມື້ນັ້ນນ້ອງກໍໄປສາມຄົນ ສີ່ຄົນກັບເຈດີ. ບໍ່ຢ້ານບໍ່? ບໍ່ຢ້ານ. ຮະ ຢ້ານຫວາເນາະ. ເຄີຍແລ້ວ ສອງຄົນກໍເຄີຍໄປຢູ່. ແລ້ວເຮົາໄປແລ້ວນີ້ ເຮົາພໍ້ຄົນຫຼາຍຢູ່ບໍ່ຢູ່ພຸ້ນ? ພໍ້ແບບວ່າໄປພໍ້ໝູ່ຢູ່ພຸ້ນນະ ມີບໍ່? ບໍ່ມີແລ້ວ. ບໍ່ມີບໍ່? ກາງຄືນ. ຢ້ານວ່າໃຜກໍໄປສອດໝ່ອງດຽວກັນຫັ້ນນະ. ບໍ່. ບໍ່ມີຕິ? ໂດຍ. ຢ້ານວ່າເນາະ ບາງເທື່ອຢູ່ບ້ານເຮົາໄປສາມສີ່ຄົນ ແລ້ວເຮົາໄປພໍ້ຄົນຢູ່ພຸ້ນຫຼາຍຫັ້ນນະ. ອັນນີ້ແດດນີ້ ເຫັນວ່າແດດນີ້ກາງຄືນ ຂຽດອີ່ຫຍັງກໍອອກໄດ້ຕາມ ມັນຮ້ອນເດ້. ໂດຍ. ຂຽດນ້ອຍ ຂຽດນ້ອຍອອກຕອນຄືນ ຄືໜ້າໜາວນີ້ມັນບໍ່ຢາກອອກ. ໂດຍ. ແຕ່ວ່າຮ້ອນຊີ້ມັນອອກເດ້ ມັນຮ້ອນເດ້. ໂດຍ. ຂີ້ດິນມັນຮ້ອນນະ ເວົ້າງ່າຍເນາະ. ໂດຍ. ຂີ້ດິນມັນຮ້ອນ ມັນອອກມາຫຼິ້ນ ຂຽດນ້ອຍຂຽດຫຍັງ ໄປຫາກ້ານພໍໄດ້ຢູ່ ພໍໄດ້ກິນເນາະ. ໂດຍ. ເນາະ ເຊົ້ານີ້ກໍໄປທາງສວນກ້ວຍ ມາວ່າຊິໄປສອນຕໍ່ເນາະ ແຕ່ບໍ່ໄຫວແລ້ວວະ ກັບບໍ່ມີໝູ່ແດ່. ໂດຍ. ກໍມັນຮ້ອນແດ່ແຫຼະເນາະ. ທາງຜູ້ດຽວໄດ້ຕິເຊົ້ານີ້ນະ? ໂດຍ ໄປຜູ້ດຽວ ໃຫ້ແມ່ຢູ່ເຮືອນ ແບບວ່າລາວຫາກະແລ້ວທາງຫາ ຢ້ານລາວເມື່ອຍເຫັນ. ນ້ອງໄດ້ໄປຜູ້ດຽວ. ຕົວທາງຫຍ້າອັນນັ້ນນະ ເຮົາໄດ້ເຮັດເອງຜູ້ດຽວຕິ? ທາງກ້ວຍນະ? ໂດຍ. ອັນນີ້ວ່າໂທອ້າຍເຂີຍວ່າໃຫ້ລາວຫາຊ່ອຍຄົນທາງສວນເຫັນ. ສວນຕົວໃດ? ສວນທີ່ນ້ອງທາງນັ້ນແຫຼະ. ແບບວ່າມັນແດດແຮງບໍ່ໄຫວ. ແລ້ວນ້ອງກໍແບບວ່າຊິເຮັດວຽກອື່ນແດ່ ຢ້ານມັນບໍ່ທັນ. ແບບວ່າໃຫ້ທາງນັ້ນ ອ້າຍເຂີຍນີ້ຫາຄົນມາຖາງຊ່ອຍ. ໂດຍ. ແລ້ວເຈົ້າຊິໄປເຮັດໂຕອື່ນນຳ? ໂດຍ. ຈ້າງບໍ່ ຫຼືວ່າແນວໃດ? ຈ້າງ. ຈ້າງ ເອົາເງິນທີ່ເບົາຊຽງເອົາໃຫ້ມື້ວານນີ້ແຫຼະ. ໂດຍ. ນ້ອງກໍບໍ່ມີຄືກັນ. ມີເງິນເບົາຊຽງ ແລ້ວກໍໃຜອີກ? ມີໃຜແດ່ມາໃຫ້ແລ້ວນີ້? ເບົາບຸນ ເບົາບຸນສາລະວັນເນາະ. ໂດຍ ແລ້ວກໍເບົາຈັນ ແລ້ວກໍໃຜອີກ? ມີບ່າວນັ້ນເນາະ ນ້ອງໄຊນຳບໍ່? ໂດຍ ແຕ່ອັນນັ້ນລາວວ່າຊິຊ່ອຍເຮັດໃບສຳມະໂນຄົວ. ເທົ່າໃດ? ໂດຍ ເຮັດສຳມະໂນຄົວ? ນ້ອງກໍຍັງບໍ່ຮູ້ ຍັງ ເຂົາວ່າໃຫ້ໄປເຮັດຢູ່ເມືອງກ່ອນ. ເຈົ້າຍັງບໍ່ມີສຳມະໂນຄົວບໍ່ຊະ? ໂດຍ. ປະມານ 3 ລ້ານເນາະ 3 ລ້ານ 4 ລ້ານເນາະ. ໂດຍ ປະມານນີ້ແຫຼະ ບາງເທື່ອ ໂດຍ ບາງເທື່ອກໍແບບວ່າສອງຄົນ ຫຼືແພງ ຫຼືບໍ່ແພງກໍຍັງບໍ່ຮູ້. ກໍຢູ່ລາວໆນີ້ແຫຼະ. ໂດຍ. ເນາະ ປະມານ 2 ລ້ານ ຫຼື 3 ລ້ານນີ້ແຫຼະ. ແບບວ່າເຄີຍມີເຫຼັ້ມເກົ່າຢູ່ບໍ່ ຫົວເກົ່າຢູ່ບໍ່? ບໍ່ມີເລີຍ. ອໍ ແບບບໍ່ເຄີຍມີສຳມະໂນເລີຍ? ໂດຍ ບໍ່ເຄີຍມີເລີຍ. ເວົ້າງ່າຍ ສຳມະໂນຄົວນີ້ແບບບໍ່ເຄີຍມີເລີຍເນາະ? ໂດຍ. ບໍ່ໄດ້ເຮັດເລີຍ? ໂດຍ. ແລ້ວເວລາເພິ່ນເກັບຫັ້ນເກັບນີ້ເສຍ ແບບວ່າຄົນຕອກຄົນຕາຍ ເພິ່ນເກັບແນວໃດຊະຢູ່ພີ້? ແບບວ່າຄືຄົນຕາຍ ຄົນຫຍັງເກັບບໍ່? ເກັບເງິນຫັ້ນນະ? ໂດຍ ເກັບຄືກັນ. ເກັບເຮືອນເທົ່າໃດ? ເຮືອນລະ 30 ພັນ ຄັນຜູ້ໃຫຍ່ນະ. ຄັນຜູ້ນ້ອຍ 20 ພັນ ເຂົາເກັບ. ໂອ້ 30 ພັນ. ໂດຍ. ກະຊິສ່ຳກັນ ຢູ່ບ້ານກະເຮືອນລະ 30 ພັນບໍ່ເນາະ? ຂຶ້ນ ເພິ່ນຊິຂຶ້ນຕະຫຼອດນະ. ໂດຍ. ແລກໆ 5 ພັນ 5 ພັນ ແລກ 10 10 ແລ້ວກະ 20 ເນາະ ແລ້ວກະ 30 ບາດນີ້ເພີ່ມຂຶ້ນເລື້ອຍໆ. ເກັບຄືກັນຢູ່ພີ້ກັນເນາະ? ໂດຍ ຄືກັນ. ແຕ່ວ່າສຳມະໂນຍັງບໍ່ມີເນາະ. ໂດຍ. ສຳມະໂນຕົວເລກບໍ່ມີ ຕັ້ງແຕ່ພໍ່ຍັງຢູ່ເລີຍເນາະ. ໂດຍ. ອໍ ເອົາ ເວລາເພິ່ນໃຫ້ໄປເຮັດ ເຮົາບໍ່ໄດ້ໄປເຮັດບໍ່ຊັ້ນ ຫຼືວ່າຈັ່ງໃດ? ຕອນທີ່ເຂົາມາເຮັດຢູ່ບ້ານນີ້ ນ້ອງກໍຍັງບໍ່ມີເງິນເດ້. ຕອນທີ່ນ້ອງຍັງນ້ອຍໆ ເຫັນຕອນທີ່ເຂົາໄປເຮັດນະ ແມ່ນວ່າຍ້າຍມານີ້ ແບບວ່າຫາຮັບຈ້າງອີ່ຫຍັງໄດ້ຢູ່ ເຫັນ 2-3 ແສນຕອນນັ້ນ. ແບບວ່າຕອນທີ່ນ້ອງຍັງນ້ອຍ ບໍ່ມີເຂົ້າກິນກໍຍັງບໍ່ມີແບບນັ້ນ. ກໍເລີຍບໍ່ໄດ້ເຮັດຕອນນັ້ນເນາະ. ໂດຍ. ບັດນີ້ແຫຼະ ພໍອັນນັ້ນ ອັນຕອນນີ້ນະ ບ່າວພົງເນາະ ຫຼືວ່າ ໂດຍ ທາງນ້ອງໄຊເນາະ. ໂດຍ. ຊິເຮັດໂຕສຳມະໂນຄົວໃຫ້. ໂດຍ. ໂດຍ ລາວຊິພາໄປເຮັດບໍ່ ຫຼືວ່າໄປເຮັດເອງ? ໄດ້ຍິນວ່າເຂົາເວົ້າວ່າລາວຊິໄປເຮັດໃຫ້ເລີຍ. ແບບວ່ານ້ອງກໍບໍ່ຮູ້ຄືກັນເຫັນ ເລີຍໃຫ້ລາວຊ່ອຍເລີຍ. ມີແຕ່ວ່າຈົດອັນນີ້ຊື່ໆ. ໂດຍ. ຈົດນີ້ນະ ໄປເຮັດເລີຍ. ເຂົ້າກະບໍ່ແພງຕິເນາະ ສອງຄົນໜຶ່ງ ໄດ້ຢູ່ກັນ ໂດຍ ສອງຄົນ ແມ່ລູກເນາະ. ໂດຍ. ນີ້ລາວກໍຢູ່ເຮືອນເນາະ. ປົກກະຕິລາວກໍໄປບໍ່? ລາວມັກໄປຢູ່ ຄັນວ່າລາວ ເຮົາບໍ່ໃຫ້ລາວພັກ ລາວກໍ ລາວໄປເຮັດວຽກຕະຫຼອດຄູ່ມື້ ລາວໄປ. ເວລາເຈັບໄຂ້ອີ່ຫຍັງກະ ຄັນວ່າເຈັບແຮງ ລາວກໍໄປ ຄັນວ່າເຈັບແຮງນັ້ນ ລາວກໍຢູ່ເຮືອນແບບນັ້ນ. ຜູ້ເຖົ້າເນາະ. ໂດຍ. ຜູ້ເຖົ້ານີ້ສ່ວນຫຼາຍເພິ່ນບໍ່ໄດ້ຢາກຢູ່ຊື່ໆນະ. ໂດຍ. ມີແຕ່ຢາກເຮັດນະ ມີແຕ່ຢາກໄປ. ຄຳຜູ້ເຖົ້າລຸ້ນກ່ອນໆນີ້ ແມ່ນມີແຕ່ຢາກເຮັດ ບໍ່ຢາກຢູ່ຊື່ໆ ມີແຕ່ໄປກໍໄປເນາະ ຢູ່ເຮືອນບໍ່ຢາກທຳ. ແດດເປຍໆ ດຽວນີ້ ໂອ້ຍ ຈັກ ນີ້ກໍຈັກລາວເຮັດຫຍັງ. ຮະ? ວ່າລາວຈັກລາວເຮັດຫຍັງ ແມ່ ໃຜ? ແມ່ນ້ອງວ່າຈັກລາວເຮັດຫຍັງ ກໍແກກໆ ດຽວນີ້. ໂດຍ. ໂດຍ ກວາດເບິດເລີຍເນາະ ຢູ່ຕະລຸ່ມຕະລ່າງເນາະ. ໂດຍ. ສະອາດເບິດແລ້ວ ບໍ່ໄດ້ໄໝ້ປານໃດເນາະ ຕົ້ນໄມ້ຕົ້ນຕອກເນາະ. ໄໝ້ໝົດແລ້ວ. ຮະ? ກົກໝາກມ່ວງ ຂຶ້ນສູງບໍ່? ໂດຍ. ບໍ່ສູງປານໃດຕິ? ສູງເດ້ ໝົດເລີຍ. ແມ່ນບໍ່? ກໍກົກໃບ ມັນລວບບໍ່? ໂດຍ ຍັງໜ້ອຍດຽວ ນ້ອງເຫັນ. ເອົາເບິ່ງ ໃຊ້ເພິ່ນມາຫຍັງຊັ້ນນີ້? ຮະ? ເນາະ ລາວມາຫຍັງຊັ້ນນີ້? ຮະ? ໄປໃສ? ຮະ? ລາວມາເລາະຊື້ປີກ້ວຍ. ຊື້ປີກ້ວຍ? ໂອ້ ມີບໍ່ປີກ້ວຍ? ໝົດ ໝົດລະ. ຄົນຢູ່ບ້ານກະດັບລາວມາເອົາ ມື້ເຊົ້ານີ້ລາວມາຂໍເດ້. ໂລເທົ່າໃດ? ຈັກ ປີກ້ວຍ 2,000 ກີບ. 2,000 ກີບ. ໃສ ໂອ້ ມັນລວບ. ດຽວມັນປົ່ງໃໝ່. ໂດຍ. ມັນລວບຊື່ໆ ມັນບໍ່ໄດ້ໄໝ້ງາມັນ ມັນຮ້ອນຊື່ໆເນາະ. ໂດຍ. ອາກາດມັນຮ້ອນເດ້ ມັນເລີຍລວບຂຶ້ນໄປ ແຕ່ບໍ່ຕາຍ. ໂດຍ. ຮັບຮອງບໍ່ຕາຍເນາະ. ຕາຍກະຢ່າມັນແລ້ວ ມັນໄໝ້ແລ້ວ ເຮັດແນວໃດ? ກ ວາດຈູດອີກແຖວນີ້ເນາະ ແປນເນາະ. ໂດຍ ຄັນມີເວລາຊິເຮັດຕໍ່ອີກ. ຫົ່ມຫາແນວ ໂອ້ ຄຳໃບມັນຫຼົ່ນປົງມາໄດ້ນີ້ ແລ້ວມັນຊິຫົ່ມຄັກເດ້ ຕົ້ນມະຂາມນີ້ນະ. ນີ້ມັນຍັງແດດ ມັນໄໝ້ມາແລ້ວນີ້ເນາະ. ມາແລ້ວ ດຽວໃບມັນອັນປົງໃໝ່. ໂດຍ ມັນຊິປົງໃໝ່ເບິດນີ້ນະເນາະ. ມັນຊິແບບວ່າເຢັນຈ່ອຍໆໂລດແຫຼະ ໃບມັນປົງ. ເອົາ ຮ້ອນອົບເອົ້າແບບນີ້ຄັບ ຄືເພິ່ນໄປຈູດໄຮ່ນີ້ ປ້າວ ເປັນເອົາເດ້ເນາະ. ໂດຍ ຄຳວ່າເພິ່ນຈູດ ເພິ່ນຈູດຊ່ວງຕອນຈັກໂມງ ຈູດໄຮ່? ສ່ຳນີ້ແຫຼະ. ສ່ຳນີ້ບໍ່? ໂດຍ ບ່າຍໂມງນີ້. ໂດຍ ສ່ຳນີ້ແຫຼະ ພໍດີ ແບບວ່າພໍດີມັນມີລົມແຮງເຫັນ ແລ້ວກໍມັນໄໝ້ເວີດໄວແບບນັ້ນ ກໍມັນແດດແດ່ເນາະ. ໂດຍ ກໍມັນແດດແດ່ ແລະເຮັດໃຫ້ມັນໄໝ້ໄວ. ປ້າ ກົກຫຸ່ງນີ້ຈັກປີແລ້ວນີ້ນະ? ຫຼາຍປີແລ້ວ ຫຼາຍປີແລ້ວ. ນີ້ມັນລົ້ມໝົດແລ້ວ ອັນນີ້. ບໍ່ ແຕ່ກີ້ຫຼາຍ ກົກໝາກຫຸ່ງນີ້ແມ່ ອັນນີ້ປູກ ໝາກມັນເອົາກິນໄດ້ຢູ່ບໍ່? ໄດ້. ຄືສູງ ແຕ່ຢ້ານມັນສູງນັ້ນແຫຼະ. ເອົາໄມ້ຕ້ອຍ ຕັດນະ ຕັດໃຫ້ມັນຕ່ຳ. ຢ້ານມັນຖືກເຮືອນບໍ່ ມັນຮອດບໍ່? ບໍ່ຮອດ ເຮົາຕັດເນາະ ອັນ ແລ້ວເຮົາກໍເອົາຜ່າເຫງົາມັນນະເດ້. ໂດຍ ແລ້ວມັນກໍຊິເປັນຊີກຄືໂຕນັ້ນເດ້ນະ ແລ້ວມັນກໍຊິບໍ່ສູງ ແລ້ວມັນກໍເກີດໃໝ່ເດ້. ເຮົາ ບໍ່ ບ່ອນນັ້ນແມ່ຕັດແລ້ວມັນຕາຍເລີຍເດ້. ເອົ້າ ເຮົາກໍຫາແນວໃສ່ເດ້ ເພິ່ນຊິມີຫຍັງກໍຄຸມອະ. ໂດຍ ເພິ່ນຊິເອົາຂວດຍັດໄວ້ ແລ້ວກໍຄຸມບໍ່ ຫຼືວ່າຈັ່ງໃດເນາະ ຄຸມໄວ້ ໃຫ້ມັນກະວ່າມັນແຕກງອກ ແລ້ວກໍເປີດເອົາ. ໂດຍ ປະມານນີ້ແຫຼະ ເຫັນໃນຄລິບດອກເນາະ. ໂດຍ ເບິ່ງຄ່າວໆຊື່ ຍັງບໍ່ໄດ້ເຫັນຄັກປານໃດ. ເຫັນເພິ່ນຕັດລົງມາເດ້ ມັນສູງໄວ້ນີ້ແຫຼະ ແລ້ວໃຫ້ມັນໂປ່ງໃໝ່ນະ ໄດ້ກິນ. ອັນນີ້ເຖິງວ່າຢາກກິນເອົາກໍບໍ່ໄດ້ ມັນສູງ ຕ້ອງຫາໄມ້ຍາວໆນີ້ນະ. ໂດຍ ເນາະ ຫາໄມ້ຍາວໆ ສຸເອົາ ຈົນຈະຮອດອັນວ່າສາຍໄຟແຮງສູງເນາະ. ໂດຍ ໂອ້ ຕ້ອງຂຶ້ນເອົາກັບໄຟຟ້າຊັອດພໍດີນັ້ນນະເນາະ. ໂດຍ ອໍ ຕອນນັ້ນກໍຄືກັນ ເຫັນບ່ອນນີ້ມັນມີກຸກ ແບບວ່າມັນມີຢາງໂບງ ຄືໂຕນັ້ນເຫັນມັນສູງ ແລ້ວມັນຖືກສາຍໄຟ. ນ້ອງກັບກົງມີ ແລ້ວກໍອາບນ້ຳກາງຄືນລະ ຄິດວ່າໄຟອີຫຍັງນັ້ນ ພາກັນຢ້ານ ພາກັນປົບ. ມັນແດງບໍ່? ໂດຍ ມັນອອກໄຟລາມ ແລ້ວຄືວ່າເຮັດຄືແບບວ່າເບິ່ງໜັງຫຼາຍ ແລ້ວກໍຢ້ານ ຮູ້ສຶກວ່າຄິດວ່າຢ້ານໄຟ ເຂົາວ່າຜີກະສື ຜີກະສື ຢ້ານ. ໄມ້ມັນຕຳບໍ່? ໂດຍ ໃບໄມ້ມັນ ໃບໄມ້ມັນຕຳ ມັນຊູນກັນ ແລ້ວມັນ ສາຍມັນຕຳກັນ. ໂດຍ ມັນແມັບໆໆ ແມັບໆ ແລ້ວມັນແຮງເດ້. ແຮງເດ້ ສາຍໄຟແຮງສູງ. ໂດຍ ມັນເປັນສາຍທີ່ວ່າບໍ່ໄດ້ມີອັນຢາງເດ້. ໂດຍ ມັນມີແຕ່ລວດແບບນັ້ນຢ່າງດຽວເດ້. ນີ້ມັນຕຳກັນ ມັນມັດກັນແນວນັ້ນ. ໂດຍ ນີ້ເພິ່ນເອີ້ນສາຍໄຟແຮງສູງໂຕນີ້ນະເນາະ. ນົກຈັບກໍຍັງຕາຍເນາະ. ປະມານ ຄັນເຮົາຈັບຕອນທີ່ມັນຊັອດນັ້ນ ກົກໄມ້ນະ ເຮົາ ມັນຊິຊັອດຄືກັນບໍ່ ເຮົາບໍ່? ມັນອັນໃນຢູ່ຕອນຕົ້ນໄມ້ແມ່ນບໍ່? ໂດຍ ໂອ້ ຄຳວ່າຄືຝົນຕົກນີ້ກໍຊັອດແລ້ວບໍ່? ມັນລົງມານ້ຳເດ້. ຄືຝົນຕົກ ຝົນຕົກບໍ່ໄດ້ຊັອດເນາະ. ຄືຝົນຕົກມັນຊິລົງ ຄືທີ່ນັ້ນຕົ້ນໝາກຫຸ່ງນີ້ ມັນໄປຕາມສາຍໄຟນີ້ເນາະ. ໂດຍ ຝົນຕົກນີ້ ເຮົາໄປຈັບຕົ້ນໝາກຫຸ່ງ ມັນກໍຊັອດເຮົາເລີຍເນາະ. ໂດຍ ມັນລົງມານ້ຳເດ້. ຄຳຄືວ່ານັ້ນນະ ບໍ່ເປັນຫຍັງເນາະ. ຫາສວນກ້ວຍຕໍ່ ຄ່ຳໆຈັກໜ່ອຍເນາະ. ຄຳວ່າສົມມຸດວ່າຈ້າງເພິ່ນຕັດຫຍ້ານີ້ປະມານຈັກມື້? ໄດ້ສອງມື້ ຫຼືວ່າມື້ໜຶ່ງ ຄັນໃບຜູ້ກໍໄວ ຜູ້ກໍຊ້າແບບນັ້ນເຫັນ. ມັນບໍ່ໄດ້ກວ້າງປານໃດ ສວນກ້ວຍນ້ອງ. ພໍໄດ້ເອົາມາຂາຍເລັກໆນ້ອຍໆເນາະ. ໂດຍ ປີໂລ 2000 ກ້ວຍໂລເທົ່າໃດຕອນນີ້? ຈັກ ນ້ອງກໍບໍ່ໄດ້ໄປຂາຍເລີຍ ເພາະລົດມັນເພແລ້ວເດ້. ກໍເລີຍບໍ່ໄດ້ໄປຂາຍ ຂາຍແຕ່ຢູ່ສວນ ເຂົາໄປຊື້ຢູ່ສວນ. ຄັນເພິ່ນໄປຊື້ຢູ່ສວນນີ້ ໃຜໄປອັນນັ້ນແກ່? ເພິ່ນໄປແກ່ເອງບໍ່? ໂດຍ ແກ່ແລ້ວເຂົາຊື້ຢູ່ສວນ ແລ້ວເຂົາແກ່ເອງເລີຍ. ຄົນລາວເຮົານີ້ບໍ່ໄປຊື້ ຫຼືວ່າຄົນຫວຽດ? ຄົນມາແຕ່ຫວຽດ. ເພິ່ນໄປເບິ່ງຢູ່ສວນເຮົາ ເຄືອແກ່ແລ້ວເລືອກເອົາເລີຍ. ໂດຍ ແລ້ວສັ່ງເປັນກິໂລບໍ່? ເພິ່ນຄືເພິ່ນ ບໍ່ ເຂົາລາວຊື້ເປັນເຄືອ. ເຮົາບໍ່ໄດ້ສັ່ງກິໂລເນາະ. ໂດຍ ຊື້ເປັນເຄືອເອົາ. ຄຳເຄືອເພິ່ນໄປຊື້ຢູ່ສວນນີ້ ເພິ່ນເລືອກເປັນເຄືອ ເຄືອເທົ່າໃດມັນ? ເຄືອ 30 ພັນດຽວນີ້. ເຄືອ 30 ພັນ. ໂດຍ ຄັນວ່າຍາມຫວຽດກິນກຸດມັນຊິແພງໜ້ອຍໜຶ່ງເຫັນ. ໃຫຍ່ຢູ່ບໍ່ເຄືອ 30 ພັນ? ໃຫຍ່ ໂຕໃດທີ່ໃຫຍ່ນັ້ນແຫຼະເຂົາເອົາ ເຂົາເລືອກ. ໂຕໃດທີ່ຂີ້ຮ້າຍນັ້ນກະເຂົາປະຢູ່ສວນນັ້ນແຫຼະ ເຮົາກະຕັດຂາຍຢູ່ແຄມທາງ. ມີແຕ່ 30 ພັນໄປເລີຍ. ໂດຍ. ເນາະ 30 ເນາະ ເຄືອບັກໃຫຍ່. ຕອນນັ້ນກະມັກຢູ່ໄປເອົາປີກ້ວຍ ແຕ່ແບບວ່າດຽວນີ້ມັນມີວຽກຫຼາຍຫັ້ນ ແລ້ວແບບວ່າເຂົາສັ່ງນີ້ ເຂົາສັ່ງແບບນີ້ແລ້ວ ຜູ້ກະເອົາຕອນເຊົ້າແລ້ວກະໝົດເງິນ. ເຂົາແບບວ່າເຂົາບໍ່ໄດ້ຂໍ ເຂົາລັກເລີຍ. ບໍ່? ໂດຍ ເຂົາຕ່ອຍແບບວ່າກ້ວຍຍັງບໍ່ທັນສຸກ ເຂົາກະຍັງຕ່ອຍ ນ້ອງເສຍດາຍກ້ວຍ. ລັກເອົາເລີຍ. ໂດຍ ປີກ້ວຍນ້ອງບໍ່ໄດ້ເສຍດາຍປານໃດ ເຫັນໃຫ້ເຂົາ ແຕ່ວ່າຕ້ອງໃຫ້ມັນສຸກກ່ອນເນາະ. ໂດຍ. ຕ້ອງໃຫ້ອັນວ່າກ້ວຍເຮົາສຸກແບບນີ້ເນາະ. ໂດຍ. ຈັ່ງຕັດໄດ້ເນາະ. ໂດຍ. ແລ້ວປີກ້ວຍໂຕນີ້ຂາຍໄດ້ບໍ່? ບໍ່ໄດ້ ກິນບໍ່ໄດ້ແບບນີ້. ມັນຂົມບໍ່? ໂດຍ. ມັນບໍ່ແຊບຕິ ກ້ວຍນີ້ນະ? ມັນບໍ່ແຊບປີກ້ວຍອັນນີ້. ຄັນປີກ້ວຍລຸ້ນຢູ່ປ່າມັນແຊບ ເຄີຍກິນຢູ່ບໍ່? ຍັງບໍ່ເຄີຍ. ແບບນັ້ນເຂົາກິນໄດ້ແບບນັ້ນ. ແຕ່ວ່າໂຕປີກ້ວຍໂຕນີ້ກິນບໍ່ແຊບຕິ? ມັນຂົມ ກິນບໍ່ໄດ້. ມັນເປັນທີ່ວ່າຄົນລະກ້ວຍເດີ. ໂດຍ. ອັນນີ້ກ້ວຍຫອມເຂົາເອີ້ນ. ໂດຍ ກ້ວຍຫອມເນາະ. ເອົາ ຄືຮ້ອນແທ້ນີ້ ເບິ່ງໂທລະສັບເລີ່ມບູດມາໄດ້ນີ້. ໂດຍ. ເນາະ ເລີ່ມຮ້ອນແລ້ວ. ຮ້ອນແລ້ວ ແດດມັນແຮງ ແດດເນາະ. ໂດຍ. ມີແຕ່ຫາພັກຜ່ອນຈັກໜ້ອຍ ຈັ່ງໄປລຸຍສວນຕໍ່ເນາະ. ໂດຍ. ບໍ່ຊຽງລາວຍ່າງໄປກັບໃຜແຕ່ເຊົ້ານີ້? ລາວຂີ່ລົດເຂົ້າໄປຮອດສວນເລີຍ. ພຸ້ນເນາະ ເປັນພູ ແລ້ວນ້ອງກໍຂີ້ຄ້ານຍ່າງ ກໍຂໍຂີ່ນຳລາວເລີຍລົດ. ມັນບໍ່ໄຫວເດ້ ຮ້ອນແດດນຳເນາະ. ໂດຍ. ຍ່າງມາຮ້ອນແດດຊ້ຳ ພີ່ນ້ອງເອີຍ. ໂທ້ ຄວາມຮ້ອນອົບເອົ້າເນາະ. ໂດຍ. ຮ້ອນແຮງ ຮ້ອນແຮງ. ໄປ ສາວບ່າວບຸນກໍຊິອອກກ່ອນເດີຊັ້ນເດີ. ໂດຍ. ເປັນຈັ່ງໃດ ແຊບຢູ່ບໍ່ ໄປກິນທັງຄືນນີ້? ແຊບ. ແຕ່ມັນນ້ຳຈິ້ມບໍ່ພໍເນາະ. ໂດຍ. ກິນອີ່ມຢູ່ຕິ? ພາກັນສອງຄົນລ້ຽງກັບ ເຂົາອີ່ມໝົດແລ້ວເດ້ ເຂົາຈິງໆໃຈດີ. ໂອ້ ເຕັມເລີຍເວາະ ເຂົາປຸບໝົດແລ້ວ. ສອງໝໍ້ເວາະ ຍັງແຕ່ສອງຄົນລ້ຽງກັບ ໝູຕັ້ງຫ້າຫົກແພັກພຸ້ນ. ໂດຍ. ເນາະ ເບິດຫຼາຍເຕີບ ເຕັມໝໍ້ອະ. ພາກັນຫຍອກວ່າ ໝູ ໝູ ໝູ. ແມ່ບັກໄກ່ກໍຍັງເອີ້ນ ເອີຍ ໝູສອງໂຕຍັງຢູ່ອີກເນາະ ເຂົາປົບມາແລ້ວຍັງຢູ່ ລາວເວົ້າ. ຄຳວ່ານ້ຳຈິ້ມພໍນະ ມັນຊິໄດ້ກິນແຊບກວ່າຫັ້ນ. ນ້ຳຈິ້ມມັນຢາກພໍ ໄປຊື້ນ້ຳຈິ້ມໂຕຫວຽດ ມັນຢາກຫວານແດ່ບັດນີ້ ມັນກໍເລີຍບໍ່ຢາກປານໃດ. ເອົ້າ ມັນບໍ່ຄືກັບນ້ຳຈິ້ມໂຕທີ່ນ້ອງກິນຢູ່ໂຮງງານ? ບໍ່ຄື. ໂດຍ ອັນນີ້ເຮົາຊື້ເອົາຕ່າງຫາກເດ້. ອັນນັ້ນນ້ຳຮ້ານເພິ່ນມັນມີເປັນນ້ຳຈິ້ມອີກແບບໜຶ່ງ. ບໍ່ແຊບໂຕນັ້ນເນາະ. ນ້ຳຈິ້ມໂຕນັ້ນ ຊື້ໂຕນີ້ ໂຕອັນເປັນພັນທ້າຍນີ້ແຊບ ນ້ຳຈິ້ມ ແຕ່ວ່າເງິນບໍ່ພໍເດ້. ມື້ວານນີ້ແຊບ. ໂດຍ ກິນຫຼາຍຄົນແຊບ ພີ່ນ້ອງ ກິນຫຍັງກະ. ໂດຍ ມື້ກີ້ນີ້ກໍຕຳບັກຫຸ່ງເບິດ ກະໂຕກໃຫຍ່ນະ ເບິດໄດ້ນະ. ເສຍດາຍທີ່ນ້ອງກິນບໍ່ໄດ້. ຄະລຳປາແດກບໍ່? ຄະລຳໝາກຫຸ່ງ ກິນອີ່ຫຍັງ ແບບວ່າເປັນກະເພາະອີ່ຫຍັງນຳ ມັນເຈັບ ມັນບິດ. ແມ່ນໄດ້ກ່ຽວກັບກະເພາະເນາະ. ໂດຍ. ເປັນຄືກັນ ແຕ່ວ່າມັນຫາກເຮັດແລ້ວມັນອົດບໍ່ໄດ້ ມັນຢາກ ມັນຕິດແຕ່ອັນຢາກໃນຕອນນີ້ນະ. ໂດຍ. ກະເພາະກໍຄືເກົ່າເນາະ. ບໍ່ວ່າແລ້ວເລື່ອງກະເພາະນີ້ ແຕ່ວ່າມັນຢາກ. ໄປຊັ້ນເນາະ ມີແຕ່ຫາຊັກຜ້າຊັກແພກ່ອນ. ໂດຍ. ເນາະ ຮ້ອນແດດຊ້ຳ. ໄປ ສະບາຍດີເດີ. ສະບາຍດີເດີ. ດຽວມາໃໝ່ ພີ່ນ້ອງ ດີໃຈນຳເນາະ. ມື້ໃດຊິເອົາລົດໄປແປງຊັ້ນ? ໃຫ້ລາວໄປແປງ ແຕ່ລາວໄປສວນ ແບບວ່າໄປທາງສວນເຂົາແລ້ວ. ໃຜນະ? ຄົນຢູ່ບ້ານກະດາບພອນ ຕາມັກມາຢູ່ນີ້ເດ້ ລາວແປງລົດໄດ້ເລີຍ. ລາວແປງໄດ້ບໍ່? ໂດຍ. ອໍ ລາວແປງໄດ້ຜູ້ນັ້ນນະ. ໂດຍ. ໃຫ້ລາວເບິ່ງກ່ອນເນາະ ດຽວລາວບໍ່ຢູ່. ໂອ້ຍ ລຸກຂຶ້ນມາຊິເປັນລົມບາດນີ້ ມັນແດດ ເປັນວິນພີ່ນ້ອງເອີຍເນາະ. ໄປໆ ຊັ້ນເນາະ ຮ້ອນເດ້. ກັບເລີຍຕູ້ ມາໃໝ່ ໂທລະສັບຮ້ອນແລ້ວ. ເອີຍ ຮ້ອນຫຼາຍ ຮ້ອນຫຼາຍ. ເອີຍ ເນາະ ໄປປູກກ້ວຍພີ່ນ້ອງເອີຍເນາະ. ຮະ ມີແຕ່ກ້ວຍສຸກເນາະ ຢູ່ເຮືອນຍັງບໍ່ເບິດຢູ່. ເອົາ ເອົາ ໂດຍ ຂອບໃຈ ຂອບໃຈ ກ້ວຍຫຼາຍ. ສາວພີ່ນ້ອງເອີຍ ສຳລັບຄລິບນີ້ກໍລ່ຳລາເດີ ເຈີກັນໃໝ່. ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຮ້ອນຫຼາຍ. ໄປ ສະບາຍດີ.